ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ກໍຄືກ່ຽວຂ້ອງກັບສຳນັກຂ່າວຂອງຫວຽດນາມໄດ້ນຳສະເໜີພາລະກິດຊ່ວຍເຫຼືອຜູ້ລອດຊີວິດທີ່ຢູ່ທີ່ລອຍຄໍຢູ່ກາງທະເລກວ່າ 42 ຊົ່ວໂມງ ຫຼັງຖືກຄື້ນໃຫຍ່ຊັດອອກຈາກຕາຝັ່ງ. ຊ່ວງທ່ຽງຂອງວັນທີ 8 ເດືອນ 11 ປີ 2025 ການຊ່ວຍເຫຼືອຜູ້ຖືກເຄາະຮ້າຍໄດ້ເລີ່ມຂຶ້ນ ຫຼັງຄື້ນໃຫຍ່ໄດ້ພັດຊາຍສາມຄົນອອກຈາກຕາຝັ່ງ ແລະ ກໍໄດ້ລອຍຄໍຢູ່ກາງທະເລຕາມລຳພັງນານກວ່າ 42 ຊົ່ວໂມງ ທ່າມກາງພາຍຸຄາເມກິທີ່ພັດຖະຫຼົ່ມຫວຽດນາມຢ່າງຮຸນແຮງໃນວັນທີ່ຜ່ານມາ. ຈຸດເລີ່ມຕົ້ນຂອງເຫດການ, ທ້າວ ກວາງ ແມ່ນໜຶ່ງໃນຜູ້ເຄາະຮ້າຍ ໄດ້ເລົ່າເຫດການເລີ່ມຂຶ້ນເມື່ອເວລາປະມານ 15 ໂມງຂອງວັນທີ 6 ເດືອນ 11 ປີ 2025. ໃນເວລານັ້ນ, ບໍລິເວນທ່າເຮືອທີ່ເກົ່າແກ່ຂອງເກາະລີເຊິນ ໄດ້ມີຄື້ນສູງ ແລະ ກໍລົມແຮງພັດເຂົ້າມາ, ກໍຄືພາຍຸກຳລັງເຄື່ອນໂຕເຂົ້າໃກ້ປະເທດຫວຽດນາມ. ໃນຊ່ວງທີ່ກຳລັງຊຸນລະມຸນນັ້ນ, ທ້າວ ຍຸຍ ກວາງເຄືອງ ອາຍຸ 44 ປີ ເຊິ່ງເປັນພະນັກງານເຮືອໂດຍສານຄວາມໄວສູງ ໄດ້ຕົກລົງໃນທະເລໂດຍບໍ່ຄາດຄິດ ເມື່ອໄດ້ຍິນສຽງຄົນຮ້ອງຂໍຄວາມຊ່ວຍເຫຼືອ ແລະ ທ້າວ ກວາງ ກັບຫຼານຊາຍ ຊື່ ເລວານແຊງ ອາຍຸ 37 ປີ ໄດ້ຟ້າວຈັບເອົາອຸປະກອນຊູຊີບ ຫຼືວ່າເຮືອຂະໜາດນ້ອຍ ແລ້ວອອກໄປຊ່ວຍຜູ້ຕົກນ້ຳ. ພວກເຂົາສາມາດທີ່ຈະຊ່ວຍທ້າວ ເຄືອງ ຂຶ້ນມາພົ້ນໜ້ານ້ຳໄດ້ທັນເວລາ, ແຕ່ຄື້ນກັບເພີ່ມທະວີຄວາມຮຸນແຮງຂຶ້ນເລື້ອຍໆ. ແມ້ຈະມີເຊືອກທີ່ຜູກຕິດກັບຕາຝັ່ງ ແລະ ກໍມີຄົນຊ່ວຍດຶງໄວ້ຈຳນວນຫຼາຍ, ແຕ່ວ່າສຸດທ້າຍເຊືອກທີ່ດຶງໄວ້ກໍຂາດ. ຫຼັງຈາກນັ້ນ, ອຸປະກອນຊູຊີບທີ່ຊາຍສາມຄົນຈັບຢູ່ ຖືກຄື້ນໃຫຍ່ຊັດອອກຈາກຕາຝັ່ງໄປໄກຈົນແນມບໍ່ເຫັນຄົນ. ການຄົ້ນຫາທີ່ເປັນໄປຢ່າງທຸລັກທຸເລ, ເຈົ້າໜ້າທີ່ໜ່ວຍຊາຍແດນ ແລະ ກະທ້ອງຖິ່ນ ໄດ້ລະດົມເຮືອອອກຫາ, ແຕ່ວ່າບໍ່ສາມາດຝ່າຄື້ນລົມແຮງໄດ້. ມາຮອດເວລາ 17 ໂມງ 50 ນາທີ, ຄວາມແຮງຂອງພາຍຸຢູ່ໃນລະດັບ 13, ຄວາມໄວຂອງລົມຢູ່ທີ່ 150 ກິໂລແມັດຕໍ່ຊົ່ວໂມງ, ກຳລັງຈະຂຶ້ນຝັ່ງ, ເຮັດໃຫ້ການຄົ້ນຫາຜູ້ສູນຫາຍຕ້ອງໄດ້ຢຸດເຊົາຊົ່ວຄາວກ່ອນ. ການເອົາຊີວິດລອດທ່າມກາງທະເລຂອງຜູ້ເຄາະຮ້າຍທັງສາມຄົນ. ໃນທະເລ, ທ້າວ ກວາງ ພະຍາຍາມທີ່ຈະເອົາຊີວິດລອດດ້ວຍທຸກວິຖີທາງ ໃນຊ່ວງຂອງວັນທີ 6 ຫາວັນທີ 7 ເດືອນ 11 ປີ 2025. ເມື່ອພວກເຂົາແນມເຫັນເກາະແຫ່ງໜຶ່ງທີ່ວ່າຢູ່ໄກໆອອກໄປ, ພວກເຂົາກໍພະຍາຍາມທີ່ຈະປອບໃຈເພື່ອນອີກສອງຄົນໃຫ້ຈັບເຮືອແໜ້ນໆເອົາໄວ້. ແຕ່ບໍ່ພໍເທົ່າໃດຊົ່ວໂມງຕໍ່ມາ, ທ້າວ ເຄືອງ ກໍໄດ້ຖືກຄື້ນພັດຫາຍໄປກ່ອນ. ຈົນເຖິງເກືອບທ່ຽງຄືນ, ຫຼານຊາຍຂອງເຂົາ, ກໍຄືຫຼານຊາຍຂອງທ້າວ ກວາງ, ທ້າວ ແຊງ ກໍໄດ້ຫາຍໄປອີກຄົນ. ເຫຼືອພຽງແຕ່ທ້າວ ກວາງ ຄົນດຽວທີ່ລອຍຄໍຢູ່ໃນທະເລທີ່ມີຄື້ນພັດແຮງ. ທ້າວ ກວາງ ເລົ່າວ່າຕົນເອງກໍຕ້ອງແຫງນຄໍຂຶ້ນຟ້າເພື່ອທີ່ຈະດື່ມນ້ຳຝົນປະທັງຊີວິດ ແລະ ກະຕອນນັ້ນ ຄື້ນທະເລມັນພັດແຮງຫຼາຍ ຈຶ່ງມີປູ ແລະ ປາທີ່ພັດຂຶ້ນມາສູ່ໜ້ານ້ຳ. ລາວເລີຍຈັບເອົາປູ ແລະ ປາມາກິນແບບດິບໆ ເພື່ອທີ່ຈະປະທັງຊີວິດໃຫ້ຢູ່ລອດໃນທ້ອງທະເລ. ຕື່ນເຊົ້າມາວັນທີ 7 ເດືອນ 11 ປີ 2025 ທ້າວ ກວາງ ເຫັນເຮືອບັນທຸກສິນຄ້າລຳໜຶ່ງແລ່ນມາ. ເຂົາພະຍາຍາມທີ່ຈະລອຍນ້ຳ ແລະ ກະຮ້ອງຂໍຄວາມຊ່ວຍເຫຼືອ, ແຕ່ວ່າເພາະຄື້ນທີ່ມັນສູງ ແລະ ລົມທີ່ພັດແຮງ, ຄົນໃນເຮືອບໍ່ທັນໄດ້ສັງເກດເຫັນ. ຕະຫຼອດວັນນັ້ນມີເຮືອແລ່ນຜ່ານຫຼາຍລຳ, ແຕ່ບໍ່ມີໃຜສັງເກດເຫັນຄົນທີ່ວ່າກຳລັງຮ້ອງຂໍຄວາມຊ່ວຍເຫຼືອ, ກໍຄືທ້າວ ກວາງ ອາຍຸ 47 ປີ, ຕ້ອງໄດ້ລອຍຄໍຢູ່ໃນທະເລຕໍ່ໄປອີກ 24 ຊົ່ວໂມງ. ພາຍຫຼັງຮັກສາສະຕິ ແລະ ກະບໍ່ປ່ອຍໃຫ້ຕົນເອງຈົມລົງໄປໃນນ້ຳ, ໃນຕອນເຊົ້າຂອງວັນທີ 8 ເດືອນ 11 ປີ 2025 ລະຫວ່າງທີ່ເຂົາກຳລັງລອຍຄໍຢູ່ໃນໜ້ານ້ຳຂອງແຂວງບິງດິນ, ເຮືອບັນທຸກສິນຄ້າໄຫໜາມ 39 ປາກົດຂຶ້ນ. ເຂົາເຫັນເຮືອລຳດັ່ງກ່າວກຳລັງແລ່ນເຂົ້າມາໃກ້, ຈຶ່ງພະຍາຍາມເຂົ້າໄປໃນທິດທາງຂອງເຮືອ. ລາວບອກວ່າລາວທັງລອຍນ້ຳ ທັງຮ້ອງຂໍຄວາມຊ່ວຍເຫຼືອຢູ່ປະມານ 30 ນາທີ, ຈົນມີຄົນໜຶ່ງທີ່ວ່າຢູ່ເທິງດາດຟ້າຂອງເຮືອລຳດັ່ງກ່າວ ໄດ້ໂບກມືຕອບຮັບກັບມາ. ຕອນນັ້ນລາວຮູ້ສຶກເຖິງປາຕິຫານທີ່ຕົນເອງຈະລອດຊີວິດແລ້ວ. ກັບຕັນ ໂວຟູຊວນ ຂອງເຮືອໄຫໜາມ 39 ເລົ່າວ່າຕອນນັ້ນເຂົາເຫັນຊາຍຄົນໜຶ່ງໃສ່ເສື້ອຊູຊີບລອຍຢູ່ກາງທະເລ ຫ່າງຈາກເກາະລີເຊິນປະມານ 100 ກິໂລແມັດ. ເຂົາຈຶ່ງສັ່ງຢຸດເຮືອ ແລະ ກະຫຼຸດຄວາມໄວຂອງເຮືອ ພ້ອມທັງຫັນຫົວເຮືອເຂົ້າໄປເພື່ອຊ່ວຍເຫຼືອ, ແຕ່ວ່າຄື້ນລົມຄ່ອນຂ້າງທີ່ຈະແຮງ ແລະ ກະຫັນຫົວເຮືອເຂົ້າໄປຫາຈຸດດັ່ງກ່າວນັ້ນ ໃຊ້ເວລານານສົມຄວນ. ຫຼັງຈາກພະຍາຍາມຢູ່ຫຼາຍຄັ້ງ, ລູກເຮືອຈຶ່ງສາມາດທີ່ຈະໂຍນຫ່ວງຊູຊີບໃຫ້ກັບທ້າວ ກວາງ, ແຕ່ວ່າທ້າວ ກວາງ ໝົດເຫື່ອແຮງ ແລະ ບໍ່ສາມາດທີ່ຈະປີນຂຶ້ນເຮືອໄດ້ເອງ. ຫຼັງຈາກນັ້ນລູກເຮືອຕ້ອງໄດ້ໂດດລົງໄປຊ່ວຍດັນໂຕເຂົາຂຶ້ນມາ ແລະ ຄົນຢູ່ເທິງດາດຟ້າກໍຊ່ວຍກັນດຶງເຂົາຂຶ້ນອີກແຮງໜຶ່ງ ຈົນເຖິງດາດຟ້າ ແລະ ປອດໄພ. ຕໍ່ມາເຮືອໂດຍສານ An Vinh Express ກໍຄືຖືກສົ່ງໄປຊ່ວຍໂຕທ້າວກວາງກັບຝັ່ງ. ເຂົາສາມາດທີ່ຈະປີນບັນໄດຂຶ້ນເຮືອໄດ້ດ້ວຍຕົນເອງ. ຫຼັງຈາກນັ້ນເຈົ້າໜ້າທີ່ກໍວາງແຜນກັນວ່າຈະເອົາທ້າວກວາງກັບຝັ່ງ, ແຕ່ວ່າທ້າວກວາງບໍ່ຍອມ, ກໍຄືລາວບອກວ່າລາວມີເຫື່ອແຮງພໍທີ່ຈະໄປຊ່ວຍຫຼານຂອງລາວ ແລະ ກໍເພື່ອນອີກໜຶ່ງຄົນທີ່ລອຍຄໍຢູ່ທະເລເຊັ່ນກັນ. ກັບຕັນເຮືອ Anwing Express ຈຶ່ງຫັນຫົວເຮືອໄປຕາມທິດທາງທີ່ທ້າວກວາງໄດ້ຊີ້ບອກ. ມາຮອດເວລາ 16 ໂມງ 20 ນາທີຂອງວັນດຽວກັນ, ພວກເຂົາໄດ້ພົບ ແລະ ກໍຊ່ວຍເຫຼືອທ້າວ ເລວັນແສງ ໃນນ່ານນ້ຳລະຫວ່າງໂມດຶກ ແລະ ກະດຶກໂຟ ຂອງແຂວງກວາງງາຍ. ຕອນທີ່ຖືກດຶງຂຶ້ນມາຈາກນ້ຳ, ທ້າວ ເລວັນແສງ ເວົ້າດ້ວຍນ້ຳສຽງທີ່ແຜ່ວເບົາ, ທັງສອງຄົນແລ່ນເຂົ້າກອດກັນດ້ວຍຄວາມດີໃຈ, ບໍ່ຢາກເຊື່ອວ່າພວກຕົນຈະຍັງມີຊີວິດຢູ່. ເຮືອ Anwing Express ແລະ ເຮືອໂດຍສານ ຫົວບິງ ພ້ອມດ້ວຍລູກເຮືອປະມານ 40 ຄົນ ຍັງຄົງອອກຄົ້ນຫາຢ່າງຕໍ່ເນື່ອງ ເພື່ອທີ່ຈະຊ່ວຍເຫຼືອທ້າວເຄື່ອງ ຄົນທີ່ຕົກນ້ຳເປັນຄົນທຳອິດ. ໃນເວລາ 17 ໂມງ 30 ນາທີ, ເຮືອປະມົງຈາກຈັງຫວັດກວາງບິງ ໄດ້ລາຍງານເຂົ້າມາວ່າ ພວກເຂົາໄດ້ພົບໂຕທ້າວເຄື່ອງ ແລະ ຊ່ວຍເຫຼືອຂຶ້ນເຮືອໄດ້ ໃນຂະນະທີ່ລອຍຄໍໃນທະເລ ຫ່າງຈາກຈຸດທີ່ພົບທ້າວແສງປະມານ 12 ກິໂລແມັດ. ຫຼັງຈາກທີ່ເຈົ້າໜ້າທີ່ແຈ້ງຂ່າວດີໄປຫາຍາດພີ່ນ້ອງທັງສາມຄົນໃນຊ່ວງຄ່ຳມື້ນັ້ນ, ຜູ້ຄົນທັງເກາະເຕັມໄປດ້ວຍຄວາມດີໃຈ ເພາະວ່າຊາຍທັງສາມຄົນຖືກພາຍຸລະດັບ 13 ພັດອອກໄປກາງທະເລ ໄດ້ກັບມາມີຊີວິດອີກຄັ້ງ. ຜູ້ຄົນທີ່ລໍຄອຍຢູ່ຝັ່ງຈຶ່ງສະຫຼອງກັນດ້ວຍຄວາມດີອົກດີໃຈ ແລະ ກໍມີການຈູດພຸຕ້ອນຮັບການກັບມາຂອງທັງສາມຄົນ. ເມຍຂອງທ້າວກວາງໄດ້ໃຫ້ສຳພາດກັບສຳນັກຂ່າວທ້ອງຖິ່ນວ່າ ຕະຫຼອດໄລຍະເວລາສອງຄືນທີ່ຜ່ານມາ, ເມຍ ແລະ ລູກຂອງລາວບໍ່ໄດ້ຫຼັບບໍ່ໄດ້ນອນ. ທຸກຄືນລາວພະຍາຍາມທີ່ຈະສວດມົນ ທີ່ຈະອ້ອນວອນ ແລະ ກໍຂໍພອນສິ່ງສັກສິດປົກປ້ອງທ້າວກວາງໃຫ້ປອດໄພ ແລະ ປາຕິຫານກໍເກີດຂຶ້ນຈິງ. ສະຫຼຸບຊາຍທັງສາມຄົນ ຟານຍຸຍກວາງ, ເລວັນແສງ ແລະ ກະຢຽງກວາງເຄືອງ ສາມາດທີ່ຈະລອດຊີວິດຈາກການລອຍຄໍຢູ່ກາງທະເລກວ່າ 42 ຊົ່ວໂມງ ທ່າມກາງພາຍຸລະດັບ 13 ຢ່າງປາຕິຫານ. ເປັນເລື່ອງຂອງຄວາມກ້າ, ຄວາມອົດທົນ ແລະ ຄວາມຫວັງທີ່ສະເທືອນໃຈທັງປະເທດຫວຽດນາມ. ຕອນນີ້ຂ່າວນີ້ຖືວ່າເປັນຂ່າວໜ້າໜຶ່ງກໍວ່າໄດ້ ສຳລັບສື່ຫວຽດນາມທຸກສຳນັກ ກໍຄືນຳສະເໜີຂ່າວນີ້ ຕິດຕໍ່ກັນອັບເດດລາຍລະອຽດຕ່າງໆ, ຂັ້ນຕອນຕ່າງໆ ໃນເລື່ອງຂອງການຄົ້ນຫາຜູ້ສູນຫາຍທັງສາມຄົນ ແລະ ກະຄົນຫວຽດນາມກໍຕິດຕາມຢ່າງໃກ້ຊິດ, ມີການໄລຟ໌ສົດບາງຊ່ວງ ແລະ ກະມີການອັບເດດຂ່າວສານເປັນຊ່ວງໆມາເລື້ອຍໆ, ເຊິ່ງວ່າຜູ້ຄົນກະຈົດຈໍ່ເນາະ ຢາກໃຫ້ຊ່ວຍເຫຼືອໄດ້ໄວໆ. ເຊິ່ງວ່າຄົນທັງປະເທດກໍຕິດຕາມຢ່າງໃກ້ຊິດເນາະ, ຂໍໃຫ້ມີປາຕິຫານເກີດຂຶ້ນທັງສາມຄົນ. ສຸດທ້າຍກໍມີປາຕິຫານຈິງ, ເພາະວ່າທັງສາມຄົນນີ້ ເຖິງແມ່ນວ່າຈະຖືກພັດໄປກາງທະເລ, ແຕ່ວ່າເຂົາເຈົ້າກະຍັງມີເສື້ອຊູຊີບທີ່ປະທັງຊີວິດໄວ້ໄດ້. ຄືຊ່ວງນີ້ຫຼາຍປະເທດກໍຖືວ່າໄດ້ຮັບຜົນກະທົບຈາກພາຍຸຄາມິກິຫຼາຍສົມຄວນ, ບໍ່ວ່າຫວຽດນາມ ຫຼືວ່າຟີລິບປິນ, ເຊິ່ງວ່າຟີລິບປິນນີ້ຈະໜັກໜ່ວງກວ່າຫວຽດນາມຫຼາຍເທົ່າໂຕ. ເຊິ່ງວ່າຊ່ວງນີ້ເຮົາກໍຈະເຫັນເລື່ອງຂອງຜົນກະທົບທີ່ມັນເກີດຂຶ້ນ, ສະພາບບ້ານເມືອງ, ສະພາບຖະໜົນຫົນທາງຕ່າງໆ ຖືວ່າເປ່ເພຢ່າງໜັກສຳລັບປະເທດຟີລິບປິນເນາະ, ເພາະວ່າພາຍຸຄາມິກິນີ້ຂຶ້ນທີ່ຟີລິບປິນກ່ອນ, ສະນັ້ນຈຶ່ງເຮັດໃຫ້ຄວາມແຮງນີ້ຄ່ອນຂ້າງທີ່ຈະເຕັມທີ່ກວ່າຫວຽດນາມ. ແຕ່ວ່າທາງຝັ່ງລາວເຮົາກໍໄດ້ຮັບພຽງເລັກນ້ອຍ, ມີແຕ່ຝົນຕົກຊ່ວງກາງຄືນທີ່ຜ່ານມາ ກໍຄືເປັນຝົນຝອຍໆ ແຕ່ວ່າບໍ່ມີລົມເນາະ. ຈັ່ງໃດກໍຕາມ ຂໍໃຫ້ທຸກຄົນປອດໄພຈາກເຫດການໄພພິບັດໃນຄັ້ງນີ້. ມາເຖິງຕອນນີ້ເຮົາເອງກໍຮູ້ເລີຍວ່າ ການທີ່ປະເທດລາວເຮົາບໍ່ຕິດທະເລ ກໍຖືວ່າມີຂໍ້ດີເນາະ. ຂໍ້ດີອັນໜຶ່ງກໍຄື ມັນບໍ່ຄ່ອຍໄດ້ເຈີພາຍຸຮຸນແຮງ ເພາະວ່າເຮົາຢູ່ຫ່າງໄກຈາກທະເລ, ເພາະພາຍຸສ່ວນໃຫຍ່ນອກຈາກກໍ່ໂຕໃນທະເລ ແລ້ວກໍຂຶ້ນມາທີ່ຊາຍຝັ່ງ, ເຊິ່ງຄວາມແຮງມັນກໍຈະ ຮຽກວ່າມາເຕັມໆ. ແຕ່ສຳລັບ ຂໍອະໄພ ແຕ່ສຳລັບລາວເຮົາເນາະ ກວ່າຈະມາຮອດລາວເຮົາ ພາຍຸມັນກໍອ່ອນໂຕລົງຫຼາຍ ແລະ ກໍບໍ່ຄ່ອຍມີຜົນກະທົບຫຍັງ, ສ່ວນໃຫຍ່ກໍຈະມີແຕ່ຝົນຕົກເນາະ ແຕ່ວ່າບໍ່ຄ່ອຍມີລົມປານໃດສຳລັບໃນບ້ານເຮົາ. ອັນນີ້ກໍຄືໜຶ່ງຂໍ້ດີທີ່ວ່າເປັນປະເທດທີ່ເປັນແລນລັອກ ບໍ່ຕິດກັບທະເລ ກໍຄືພາຍຸບໍ່ຄ່ອຍແຮງເນາະ. ອັນນີ້ກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ, ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ເຮົາຈະເຂົ້າໄປອ່ານດ້ວຍຕົນເອງ. ບໍລິສັດເພັດສຸກມີໄຊ ຈະເລີນຊັບ ຈຳກັດຜູ້ດຽວ, ບໍລິການກໍ່ສ້າງຄົບວົງຈອນ, ຮັບສຳຫຼວດພື້ນທີ່ກໍ່ສ້າງ ແລະ ໃຫ້ຄຳປຶກສາໂຄງການ, ຮັບອອກແບບໂຄງການຕ່າງໆ ທັງແບບ 2D ແລະ 3D, ການບໍລິການຄິດໄລ່ ແລະ ການປະເມີນໂຄງການກໍ່ສ້າງ, ຮັບເປັນທີ່ປຶກສາໂຄງການກໍ່ສ້າງຕ່າງໆ. ສຳລັບທ່ານໃດທີ່ສົນໃຈຢາກໃຊ້ບໍລິການກັບບໍລິສັດເພັດສຸກມີໄຊ ຈະເລີນຊັບ ຈຳກັດຜູ້ດຽວ, ສາມາດຕິດຕໍ່ທີ່ເບີ 02055662255 ຫຼື 02077776451 ຫຼືທ່ານຈະເຂົ້າໄປເບິ່ງຜົນງານທີ່ຜ່ານມາຂອງບໍລິສັດພວກເຮົາໄດ້ທີ່ແຟນເພຈບໍລິສັດ PSMC ຈຳກັດ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.